ສະບາຍດີ ດຽວມາໃຫ້ຄວາມຮູ້ກັບທຸກໆທ່ານ. ມື້ນີ້ຫຼາຍໆທ່ານກໍເຂົ້າໃຈຜິດເລື່ອງເອົານົມໃຫ້ລູກກິນເນາະ. ຫຼາຍຄົນກໍບອກວ່າເສີມແຄວຊຽມນະ ຄົນທີ່ສູງອາຍຸ. ຄືສົມມຸດວ່າມື້ນີ້ຜູ້ຍິງເຮົາເນາະ ຢ່າເລື່ອງກະດູກເສື່ອມ ກະດູກພຸນນີ້ຈະຫຼາຍທີ່ສຸດເລີຍ ຕອນທີ່ປະຈຳເດືອນເລີ່ມຈະໝົດເນາະ. ກະຫຼາຍໆຄົນກໍຈະມີເລື່ອງກະດູກພຸນ ແຕ່ມື້ນີ້ຫຼາຍທ່ານບອກວ່າ ເພາະກະດູກພຸນນີ້ເຮັດຈັ່ງໃດເນາະ ກໍພາກັນໄປຊື້ນົມມາເສີມແຄວຊຽມ. ແຕ່ທ່ານຮູ້ບໍ່ວ່ານົມເນາະ ເອີ້ນວ່າຮ່າງກາຍຂອງມະນຸດເຮົາ ມັນບໍ່ສາມາດທີ່ໄປຍ່ອຍໂປຣຕີນຂອງນົມນັ້ນໄດ້ ມັນກໍຈະສະສົມຢູ່ໃນຮ່າງກາຍຂອງຄົນເຮົາ. ຖ້າສົມມຸດວ່າເຮົາເອົານົມໃຫ້ເດັກນ້ອຍເນາະ ຕອນນີ້ມັນເອີ້ນວ່ານົມ ມັນຈະເປັນນົມງົວ ນົມງົວ ແລ້ວກະນົມເປັນຝຸ່ນທີ່ສົມເລັດຮູບນຳເຂົ້າຈາກຕ່າງປະເທດ. ແຕ່ມື້ນີ້ທ່ານເອົາໃຫ້ລູກໃຫ້ຫຼານກິນນະ ແລະ ລູກຫຼານຂອງທ່ານຈະເປັນພູມແພ້ ຈະເປັນໂລກພູມແພ້ ແລະ ດົນໄປເທົ່ານັ້ນເນາະ ມັນກໍເຮັດໃຫ້ລູກກະດູກພຸນເນາະ ລູກຫຼານເຮົາ. ຖ້າຜູ້ຍິງກິນໄປຕະຫຼອດນະ ໂອກາດຈະເປັນໂລກມະເຮັງເຕົ້ານົມສູງ. ແລະ ຜູ້ຊາຍເດ ຜູ້ຊາຍກໍຄືກັນເນາະ ຜູ້ຊາຍນີ້ຖ້າເຮົາກິນໄປດົນໆເນາະ ມັນກໍຈະເປັນໜຶ່ງມາ ມະເຮັງຕ່ອມລູກໝາກ ແລະກະມະເຮັງພວກກະເພາະ ເພາະວ່າຮ່າງກາຍເຮົາບໍ່ສາມາດທີ່ຈະໄປຍ່ອຍໂປຣຕີນຂອງນົມຫັ້ນໄດ້ເນາະ ແລ້ວມັນກໍຈະມີການຕົກຄ້າງ. ກາຍກວ່ານັ້ນເນາະ ເດັກນ້ອຍກໍຈະເປັນໂລກເບົາຫວານໄວກ່ອນ. ມື້ນີ້ເຮົາຕ້ອງມາເຂົ້າໃຈກັນກ່ອນເນາະ. ແຕ່ມື້ນີ້ທ່ານໃດທີ່ຢາກເສີມແຄວຊຽມນະ ມີບັນຫາກ່ຽວກັບເລື່ອງແຄວຊຽມ ເລື່ອງກະດູກພຸນ ເຮົາຊິເຮັດຈັ່ງໃດເນາະ? ເພາະວ່າຄົນທີ່ຂາດແຄວຊຽມນັ້ນ ຄືເອີ້ນວ່າຂາດວິຕາມິນຊີ. ແຕ່ມື້ນີ້ເຮົາຈະມາແນະນຳເນາະ ທ່ານໃດທີ່ຢາກເສີມແຄວຊຽມເລື່ອງກະດູກພຸນເນາະ ເພາະວ່າຜູ້ຍິງເຮົານີ້ສ່ວນຫຼາຍຈະເປັນໂລກກະດູກພຸນຫຼາຍທີ່ສຸດ. ເພາະວ່າເປັນຫຍັງ? ຜູ້ຍິງຢາກໄປຢ້ານແດດເນາະ ແລ້ວບາງທ່ານກໍຂາດອອກກຳລັງກາຍ. ຖ້າເຮົາອອກກຳລັງກາຍຕະຫຼອດ ມັນກໍເຮັດໃຫ້ກະດູກເຮົາແຂງແຮງຂຶ້ນ ແລ້ວກໍກິນແບບພວກຜັກນະ ຜັກທີ່ແບບໃບຂຽວ ໂດຍທີ່ບໍ່ມີສານເຄມີນັ້ນເອງ ເພື່ອຈະມາເສີມສ້າງ. ແຕ່ມື້ນີ້ເຮົາຈະມາແນະນຳວິທີງ່າຍໆກ່ອນ. ມື້ນີ້ເຮົາກໍຈະມີ ທ່ານໃດທີ່ຂາດວິຕາມິນຊີຢູ່ເນາະ ກໍຢ່າລືມເນາະ ຂອງເຮົາກໍຈະມີເຊຊາມິນ. ເຊຊາມິນນີ້ຄືເອີ້ນວ່ານ້ຳມັນງາດຳນັ້ນເອງ ສະກັດຈາກນ້ຳມັນງາດຳ. ໂຕນີ້ເນາະ ທ່ານໃດທີ່ເປັນໂລກກະດູກພຸນ ຫຼືວ່າປະດົງຂໍ້ ມີໄຂມັນໃນເສັ້ນເລືອດຊີ້ ກະໂຕນີ້ນ້ຳມັນງາດຳເນາະ ມັນຈະໄປຊ່ວຍເລື່ອງປ້ອງກັນບໍ່ໃຫ້ເກີດໂລກມະເຮັງໃນຮ່າງກາຍ ແລ້ວກໍໄປເສີມສ້າງກ່ຽວກັບເລື່ອງກະດູກພຸນ. ທ່ານໃດທີ່ເປັນເລື່ອງກ່ຽວກັບກະດູກພຸນຢູ່ເນາະ ຫຼືວ່າຢາກກິນປ້ອງກັນໄວ້ ກໍຢ່າລືມເນາະ ເຊຊາມິນເນາະ. ເຊຊາມິນນີ້ທ່ານໃດທີ່ຢາກຮູ້ເລື່ອງສັບພະຄຸນເນາະ ກໍຢ່າລືມໄປເບິ່ງຢູ່ຢູທູບເລີຍວ່າ ນ້ຳມັນງາດຳເນາະ ມັນສາມາດຊ່ວຍໄດ້ຢ່າງໃດ. ມີນັກວິໄຈເນາະ ເພິ່ນວິໄຈມາວ່າຄົນທີ່ເປັນໂລກມະເຮັງນະ ມີກ່ຽວກັບເລື່ອງມະເຮັງ ໄດ້ມາກິນນ້ຳມັນງາດຳ ແລ້ວຮູ້ສຶກວ່າສຸຂະພາບແຂງແຮງຂຶ້ນ. ອັນນີ້ແຫຼະເອີ້ນວ່າ ມື້ນີ້ທ່ານໃດທີ່ສົນໃຈເນາະ ກ່ຽວກັບນ້ຳມັນງາດຳ ຫຼືວ່າເຊຊາມິນ ກ່ຽວກັບຄົນທີ່ຢາກມີຄວາມສ່ຽງກ່ຽວກັບເລື່ອງກະດູກພຸນ ຄືຜູ້ຍິງນັ້ນເອງເນາະ. ຜູ້ຊາຍກໍມີໂອກາດເປັນ ແຕ່ຜູ້ຊາຍກໍຍັງມີນ້ອຍ ແຕ່ຜູ້ຍິງຈະມີຫຼາຍກວ່າ ເພາະວ່າຜູ້ຍິງເຮົາເວລາເກີດລູກເນາະ ມີລູກແລ້ວ ລູກກໍຈະໄປດຶງແຄວຊຽມຈາກແມ່ໄປ. ແນ່ນອນເນາະ ເຮົາກໍ ວັນນີ້ໄວທີ່ມັນສູງອາຍຸໄປ ໃກ້ຈະໝົດປະຈຳເດືອນ ວ່າໝົດປະຈຳເດືອນແລ້ວ ໂລກກະດູກພຸນຈະເລີ່ມຈະຖາມຫາກ່ຽວກັບຜູ້ຍິງ. ແຕ່ມື້ນີ້ເຮົາມາປ້ອງກັນໄວ້ກ່ອນເນາະ ກໍຄືເອີ້ນວ່ານ້ຳມັນງາດຳເຊຊາມິນນັ້ນເອງເນາະ. ທ່ານໃດທີ່ສົນໃຈກ່ຽວກັບເຊຊາມິນຂອງເຮົາເນາະ ກໍຢ່າລືມອິນບັອກສອບຖາມໄດ້. ສຸດທ້າຍນີ້ກໍສະບາຍດີ.